ແມ່ນແຫຼະ ຕົວນັ້ນຊິແໜ້ນ. ເອົາ ໂອ້ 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 ຄ່ອຍໆເດີ. ໂອ້ ຈຸດນີ້ມັນ ນີ້ ບ່ອນນີ້ມັນບູມຫຼາຍ. ເອົາ ບາດນີ້ພີ່ນ້ອງ ເປີດຄລິບເປີດພາບມາກະຢູ່ປ່າຢູ່ດົງຄືເກົ່າພີ່ນ້ອງ. ມື້ນີ້ກະບ່າວບຸນໂຄມຊິມາອັບເດດວິຖີຊີວິດຂອງເຮັດວຽກເນາະ ວຽກເກັບກູ້ລະເບີດນີ້ແຫຼະ ກະປະມານນີ້ແຫຼະພີ່ນ້ອງ. ກ່ອນອື່ນກະສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າຄືເດີມພີ່ນ້ອງ. ມື້ນີ້ກະບ່າວບຸນຄົງກະຊິມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມເນາະ ວິຖີຊີວິດຂອງບ່າວບຸນຄົງເຮັດວຽກແຕ່ລະມື້ເນາະ ກະປະມານນີ້ແຫຼະພີ່ນ້ອງ. ກະຄືເກົ່າຫັ້ນແຫຼະ ກະບາງມື້ກະສະບາຍແດ່ ບາງມື້ກະບໍ່ປານໃດແຫຼະ ແບບອາກາດມັນກະຮ້ອນແດ່ພີ່ນ້ອງ ກະປະມານນີ້ແຫຼະ. ມື້ນີ້ບ່າວບຸນຄົງກະຊິມາແປງທາງເນາະ ເພາະວ່າທາງມັນເພຫຼາຍເນາະ ໄປມາຍາກ. ມື້ນີ້ກະມາກັບສາມຄົນເນາະພີ່ນ້ອງ. ເອົາ ມາລຸ້ນມາເບິ່ງນຳກັນພີ່ນ້ອງ. ເຮົາກະຊິລະບາຍນ້ຳອອກກ່ອນ. ຫຼັງຈາກລະບາຍນ້ຳອອກແລ້ວ ເຮົາກະຊິເອົາຊອບຊາຍໃສ່ ເອົາຂີ້ດິນໃສ່ ດິນໃສ່ແລ້ວກະໃສ່ແຕ່ພຸ້ນມາພີ້. ໃຫ້ພໍ່ແມ່ພີ່ນ້ອງ ວິຖີຊີວິດຂອງບ່າວບຸນຄົງເຮັດວຽກເນາະພີ່ນ້ອງ ກະປະມານນີ້ແຫຼະພີ່ນ້ອງ. ແຕ່ລະມື້ກະ ຄັນບໍ່ຕັດຫຍ້າເຮົາກະຊິເຮັດວຽກແນວນີ້ແຫຼະ ແປງທາງ. ໄດ້ ສະບາຍດີວາຍ. ສະບາຍດີ. ກະປະມານນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ກະມາສາມຄົນເຮັດວຽກ ກາຍຫັ້ນລະເພິ່ນກະຊິເຮັດວຽກຢູ່ສະໜາມພຸ້ນ ເພາະວ່າເຮົາ ຫົວໜ້າເພິ່ນແຕ່ງແບບວ່າໃຫ້ແປງທາງແປງຫຍັງນີ້ແຫຼະ ກະເລີຍແປງທາງ. ຊິເອົາດິນຢູ່ໃສນີ້? ເອົາຢູ່ພຸ້ນບໍ່? ດິນແຮ່ພຸ້ນບໍ່? ບໍ່ໄດ້ບໍ່? ມັນແຂງໂພດບໍ່? ມັນຫີນກ້ອນໃຫຍ່ ມັນບໍ່ລົງ. ໂດຍ. ເບິ່ງ ຊິໄປເບິ່ງກ່ອນ ເຈົ້າສວນແລ້ວມັນບໍ່ໄດ້ຊ້ຳບໍ່? ໂດຍ. ວ່າຊິເອົາດິນຕົວນີ້ແຫຼະພີ່ນ້ອງ ເອົາດິນນີ້ໄປຖົມຢູ່ພຸ້ນ ແຕ່ວ່າຈັກຊິເອົາໄດ້ຫຼືບໍ່ ແບບວ່າມັນ ດິນກະມັນຊິແຂງໆແດ່ ດິນກ້ອນຫີນນີ້. ມື້ນີ້ກະຊິສະປາເນາະເຮີ້ຍ. ແປງທາງພີ່ນ້ອງເອີຍ ລົດທ່ຽວໄປກະບຶ້ມໝົດ ທາງກະເພໝົດ. ໄດ້ເຮີ້ຍ ເມື່ອຍບໍ່ເຮີ້ຍ? ໂອ້ ລົດເຂົາເຈົ້າ. ເປັນທາງສາມຄົນ. ບັດນີ້ກະຊິເລີ່ມເກັບກ້ອນຫີນແລ້ວ ເກັບຫີນແລ້ວກະຊິໄປໃສ່ບ່ອນທີ່ມັນເພຫັ້ນແຫຼະ ທາງມັນເພພີ່ນ້ອງ. ກະປະມານນີ້ແຫຼະ ເຮັດວຽກແຕ່ລະມື້. ຫຼາຍບໍ່ໄດ້ເມື່ອຍ ເຮັດຫຼາຍກໍບໍ່ໄດ້. ນີ້ ອັນນີ້ກະສະເພີລົດເດີເພິ່ນນະ. ສະເພີລົດອ້າຍຄົນຫຼໍ່. ນີ້ ໂອ້ ຄັກແລ້ວດີ ຄັນວ່າໃສ່ຂີ້ດິນຄືເກົ່າເນາະ ໃສ່ຂີ້ດິນມັນກະບູມຄືເກົ່າ ເພາະວ່າທາງເພຫຼາຍ ລົດຈົນເປັນແບບໄປບໍ່ໄດ້ແລ້ວ. ຂໍໂທດຂໍອະໄພເດີພີ່ນ້ອງ ທີ່ບ່າວບຸນຄົງບໍ່ໄດ້ລົງຄລິບມາດົນແຫຼະ ເພາະວ່າຕິດວຽກຫຼາຍຊ່ວງນີ້. ຕັກຂີ້ດິນທີ່ລຽບຮ້ອຍ ແຕ່ວ່າຍັງບໍ່ໝົດ ເຮົາຈຶ່ງແບບວ່າຊິຕັກໝົດເຕັມສອບນີ້ແຫຼະ ເຮົາກໍຈຶ່ງຊິໃສ່ບ່ອນພຸ້ນແຫຼະພີ່ນ້ອງ ບ່ອນທີ່ທາງເພຫັ້ນນະ ທາງເພ. ພາບໍ່? ບໍ່. ເດ້ ຢູ່ນີ້ກໍມີ ຍັງມີຢູ່ ຢູ່ນີ້ຫຼາຍຢູ່ ຕັກຢູ່ນີ້ກໍໄດ້. ເດ້ ເອົາຊ້ອນຕົວນີ້ແຂງໜ້ອຍໜຶ່ງ. ເອົາ ຈະຕັກລົດຂ້ອຍຊິອັນນະ. ມືໜຶ່ງຈັບກ້ອງ. ຕິດຕາມນະພີ່ນ້ອງເອີຍ ເມື່ອຍຫຼາຍ. ຕິດຕາມຮອດລະພັນ ຮອດແລ້ວ. ຕອນນີ້ເຮົາກະຊິເລີ່ມໃສ່ຢູ່ລົດແລ້ວພີ່ນ້ອງເອີຍ ປະມານນີ້ແຫຼະ ສາມຄົນເນາະ. ອັນນີ້ກະເປັນຄົງກະຊິຕັ້ງກ້ອງໄວ້ກ່ອນ ເພາະວ່າບໍ່ມີຄົນຊິຈັບກ້ອງໃຫ້ ມີແຕ່ວ່າຊິຕັ້ງຢູ່ລົດນີ້ແຫຼະ ຕັ້ງຢູ່ນີ້ແຫຼະເນາະ. ຂະໜົມໃສ່ເນາະ. ໂອ້ ຄ່ອຍໆ ເຮີ້ຍ ຄ່ອຍໆ ຄ່ອຍໆ. ໂອ້ ໝື່ນ ເກືອບ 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 ເກືອບໄປແລ້ວ ເກືອບໄປແລ້ວ. ໂວ້ ແຮງແທ້. ມີແຕ່ວ່າເຮົາຊິຕັກອີກເນາະ ຕັກກ່ອນເນາະ ເຮົາຈຶ່ງອັນນັ້ນ ຕັ້ງກ້ອງ ພໍແລ້ວເນາະ ສ່ຳນີ້ເນາະ. ກໍຫາກະເຂົ້ານີ້ເນາະ ຄືເຫັນຄືວ່າຄຸ້ນໆແດ່ນະ ເຂົາຫາກະເຂົ້າ ຂັບລົດຢູ່ແຖວໃດ? ຂັບຢູ່ທີມເຂົາວ່າ ເຂົາຈະດີເນາະ ຄັບ ແລ້ວກະມາຂັບຢູ່ນີ້ ເພາະວ່າໄປເຮືອບໍ່ໄດ້ພາຍເດ້. ເຈົ້າບໍ່ໄດ້ພາຍເຮືອບໍ່? ເດືອນໜ້າ ເຮືອບໍ່ລົງ ກັບໄປທີມເກົ່າບໍ່? ຈັ່ງວ່າ ຄັນເຈົ້າຢູ່ນີ້ກໍຂ້ອຍຄືຢູ່ນີ້ ເພາະວ່າຂ້ອຍຊິໄດ້ໄປເຮືອເດ້ ຍ້າຍຂ້ອຍໄປຢູ່ໃກ້ໆ ຢູ່ແຖວນາບໍ່ນີ້ແຫຼະ. ເປັນແນວໃດນະ ຂັບລົດຮາໂລແນວໃດ ໂອເຄຢູ່ບໍ່? ແຕ່ວ່າລະບຽບມັນຫຼາຍຫັ້ນແຫຼະ. ນັ້ນແຫຼະ ປະມານນັ້ນແຫຼະ ເຮັດວຽກນຳກັນມັນຕ້ອງມີລະບຽບ. ຫຼັກໆກໍນອນນີ້ແຫຼະ ມັນອັນຕະລາຍ. ໂດຍ ເພາະວ່າເພິ່ນບໍ່ໃຫ້ນອນເວັນເດ້. ເຮົາກໍໄດ້ປະມານ 2 ປີເນາະ 2 ປີປາຍ. ໂອ້ ກວ່າເດ້ 3 ປີ ຂ້ອຍກໍ 2 ປີປາຍ. ເຈົ້າຍື່ນເຂົ້າມາແຖວເພິ່ນວ່າໄດ້ເຂົ້າງ່າຍເນາະ ເຈົ້າໄດ້ເຂົ້າຫຼາຍຄົນເລີຍ ຕອນນີ້ ໂອ້ ເພິ່ນຊິໄດ້ເຂົ້າບໍ່ແຮງ. ແຖວບ້ານເຈົ້າເຮັດຫຍັງ ເຮັດໄຮ່ບໍ່? ເນາະ ໄປ 200 ປາຍ ເຮົາສອງຄົນກັບແມ່ຢູ່ເຮືອນນະ. ເຈົ້າມີອັນນັ້ນແລ້ວບໍ່? ມີຄອບຄົວແລ້ວບໍ່? ຍັງ ເຮົາກໍຮຽນຈົບ ຈົບ ບໍ່ໄດ້ເຮັດຫຍັງ ສະແດງວ່າຍັງໂສດເນາະ. ເອີ ບໍ່ມີເງິນເລີຍນະ ຮຽນຈົບມາກໍສ່ຳນັ້ນແຫຼະ ຈົບແລ້ວລະ. ໂລດາ ໂລດາ ຟັງບໍ່ປຽກ ໂລດາ ໂລດາ ຕຸ້ຍບໍ່? ຮະ? ວ່າໂລດາ ໂລດາ ຕຸ້ຍໆ ຮະ. ເອີ ໂລດາ ໂລດາ ຟັງບໍ່ປຽກ ມັນຢູ່ໂຮງງານພຸ້ນ ໂລດາ ມັນຢູ່ທີມທຸກຄົນແຕ່ເກົ່າ. ໂອ້ຍ ສອງສາມເທື່ອມັນກັບມາ ປະຊາຊົນຢູ່ແຖວທາງເກົ່າບໍ່? ເດືອນ 3 ເດືອນ 4 ນີ້ມັນກໍຢູ່ ຫາໄປຄິດຮອດເດີ. ເຈົ້າກໍຖອຍລົດກໍບໍ່ປານໃດລະບຽບເນາະ ແຕ່ວ່າເຮົານີ້ ມີແຕ່ລະມັດລະວັງບໍ່ໃຫ້ນອນນັ້ນແຫຼະ. ແຕ່ວ່າເຮົານີ້ ໂອ້ ໄກຈາກນັ້ນລະ ມີແຕ່ເຮັດລັກ ຍັງບໍ່ທັນປະມານຮອດຢູ່ທາງແວ່ນ້ຳກີບເດີ ລົດແກັບທີ່ມາແຕ່ເຊໂປນນະ ເພາະວ່າໄລ່ຫຼັງລົດ ນັ້ນແຫຼະ ເຫັນລົດແລ່ນລົດແຕກຢູ່ເມືອງນອງ. ຈັກຕັດຫຍ້າຕົກ ລະບຽບຫຼາຍ ແຕ່ເອົາໄວ້ຂ້າງລົດໜ້ອຍເນາະ ຂັບລົດແກັບ ແຖວໆນັ້ນແຫຼະ ເພາະວ່າໄລ່ຫຼັງລົດເບີ 17 ມາ. ມັນພັດ ສ່ວນຫຼາຍກາງຄືນມັນຈະຕົ້ມຕະຫຼອດ ປະມານນີ້ແຫຼະພີ່ນ້ອງ ມັນຢາກມືດ ເຮັດວຽກແຕ່ລະມື້ກະ ໂອ້. ມັນຄູ່ມືເລີຍ ມັນເຮັດໂຕນັ້ນ. ເບິ່ງຕາມັນຢ້ານເຮົາ ມີເພັນດ້າ. ວຽກເຮົາກະແບບວ່າໂອເຄຢູ່ ແຕ່ວ່າແບບຕັດຫຍ້ານີ້ມັນ ແບບວ່າເມື່ອຍ ເດີຍາມແລງເນາະ. ຕັດຫຍ້າ ຕັດຫຍ້າໜັກກວ່າໝູ່. ເທົ່າໃດເກາະ ຊຸດໂຕເຮົາຕັດຫັ້ນເທົ່າໃດ ຈັກກິໂລ ເສື້ອນະ ເສື້ອເກາະປະມານ 2 ໂລເນາະ. ໂອ້ ເສື້ອເກາະ 2 ໂລພຸ້ນ. ແມ່ນ ທັງເສື້ອເກາະທັງຊົງ ຊົງອີກ ຊົງກໍປະມານຈັກໂລ 2 ໂລ. ຊົງມັນໜັກກວ່າເສື້ອເກາະ. ແມ່ນ. ຕ້ອງໂຍນຂຶ້ນໂຍນລົງ ແຕ່ມື້ຕົວໜັກໆ ຫັ້ນບໍ່? ແມ່ນໆ. ອໍ ໜັກ ໜັກ 40 ກວ່າ ຂຶ້ນກວ່າ. ເອີ ບັດນີ້ຈັກອີກເດ້ ເສື້ອເກາະກັບອັນນັ້ນຊົງຕັດຫຍ້າ ເຈົ້າໜັກສ່ຳນັ້ນ ຈັກໂລເຈົ້າ ເວົ້າ ບັດນີ້ເອີ ຈັກເຮົາກໍບໍ່ແມ່ນວ່າຊິຕັດຄາວດຽວ ຕັດ ໜ້າກາກອີກ ມັນໜ້າກາກອີກ ໜ້າກາກກໍປະມານໂລປາຍ ມັນຕົວນີ້ແຫຼະ ມັນ ທີ່ແບບວ່າມັນ ເຂົາກໍຊິຫາຕົວເບົາກໍບໍ່ເນາະ. ໂດຍ ແຕ່ວ່າຄັນວ່າກໍກວດທຳມະດານະ. ລຸງກວດສຸດ. ຄຽດແລ້ວນີ້. ຄຽດບໍ່? ອໍ ບໍ່ນ້ອຍຟັງປ່ຽນ. ລຸງກວດສະບາຍກັບອະນາໄມນະ ແຕ່ວ່າເຮົາອະນາໄມນີ້ ເຮົາຕ້ອງໄດ້ພັກໄດ໋ ພັກເຮົາແບບເຮົາເມື່ອຍ ເຮົາຈຶກ ອັນນີ້ຕັດຫຍ້າ ເຈົ້າຈຶກບໍ່ໄດ້ ເຮົາຈຶກ ຢາກຢູ່ແລ້ວກໍ ມັນຈະພໍແລ້ວມັນ ແມ່ນລະ ຮອດຍາວໆກໍໄດ້ລະ ຮອດເລີຍ ຮອດເລີຍ ພັກເນາະ. ໂດຍ. ຄັນສະໜາມແລ່ນ ໃສ່ສະໜາມມັນຈົນນ້ອຍ ມັນຈະແລ່ນ ດຽວນີ້ກໍກໍ່ບົງກໍ່ໄລ່ ມັນຫຍັງກໍເຂົາໃຫ້ຕັດໝົດ. ດຽວນີ້ນະ ໂອ້ຍ ມື້ນີ້ໄອ້ຊິວໃບມີດມັນຈະອັນນັ້ນໝົດແລ້ວ. ຊິໃສ່ ຊິໃສ່ໄປນີ້ລະ ບັດອ້າຍຊິປ່ຽນກຸດໄດ້ຊະ ປັກໄດ້ກະ ບໍ່ ອັນນັ້ນເຂົາມີແຕ່ເຂົາລົງກວດແລ້ວກໍອະນາໄມ ເຂົາບໍ່ມີແນວໃສ່ ເຂົາຊິເຂົາໃຫ້ເຮັດຫຍັງ. ຄຽດພີ່ນ້ອງເອີຍ ມີແຕ່ປ່ອຍເພິ່ນໄປແຫຼະ. ອັນນີ້ໃຄເດ້ ຊາຍສີ່ຄົນ ເຫັນກັນ ແລ້ວເຂົາມີແຕ່ຜູ້ດຽວຂ້ອຍກັບແຊງ ແຊງມັນໄປຕະຫຼອດ ຫົວຈັກ ໂອ້ຍ ເປັນຫຍ້ານີ້ບໍ່? ຫຍ້າ ເປັນຕັດຫຍ້າ ຂ້ອຍວ່າຕັດຫຍ້າຕັດໄມ້ເລີຍ. ແຕ່ວ່າຫຍ້າກໍຫຍ້ານ້ອຍໆແບບນີ້ ຫຍ້າເຮັດ ໂອ້ ແບບນີ້ມັນແມ່ນຫຍ້າແລ້ວ ຕັດໄມ້. ບໍ່ ທາງເຂົາໃຫ້ເຂົາໄປເຕີເລີຍ. ໂດຍ ແມ່ນແຫຼະ. ຊວນໃຫ້ແບບວ່າ ແມ່ນເຮັດ ເຂົາຕັດໄມ້ ເຂົາຕັດຫຍ້າ ແມ່ນ ຕັດໄມ້ຊື່ໆ ຄັກຢູ່ ເຫັນ ມັນໄປຊົ່ວໄກ່ ກິນອີກ ກິນອີກບໍ່? ເຂົາໂທໃຫ້ເງິນໄດ້ ພວກເຮົາບໍ່ໄດ້ກິນນະ ມີແຕ່ວ່າ ໂທລົດເດ້ ເຈົ້າໂທຫາຊິໂທລົດ ຕອນນັ້ນໃຫ້ລາວແທນ ເພາະວ່າເຮົາແປງທາງ ທັງແບບວ່າທັງເຮັດກິນແລະທັງແປງທາງ. ເອີ ເຈົ້າຫາກະຍ້າຍບໍ່? ຫາກະຍ້າຍມາໃໝ່ນີ້. ເຮົາຢູ່ພຸ້ນປະມານ 16 ມື້ນີ້ແຫຼະ. ຢູ່ໃສ? ຢູ່ພູໄຮ. ພູໄຮບໍ່? ຢູ່ ຕອນນັ້ນເຮົາກະຢູ່ພູໄຮ. ຫຼາຍເດ້ ຈຸ້ມເລີຍນະ ຄົນຂາຍເຄື່ອງນັ້ນ ສະຫຼຸບຊິເອົາຮ້ານດຽວ ມັກ ແມ່ນໆ ກະຄືຢູ່ນີ້ຫັ້ນ ຮ້ານດຽວຢູ່ນີ້ຫັ້ນ ຢູ່ບ່ອນເຮົາ ເຂົາກໍເລືອກເຂົ້າເຮືອນເດ້. ແມ່ນ. ອັນດີກໍໄດ້ເງິນ. ຮ້ອນ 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 ໄຄວ່ານຳບ່ອນໂຕເຮົາຕັກນີ້ມັນຮົ່ມເລີຍເນາະ ຖ້າມັນບໍ່ຮົ່ມນີ້ ໂອ້. ແຕ່ເອົາຂຶ້ນລົດແລ້ວບໍ່ຕົວນີ້? ບັດນີ້ກະຊິເອົາສອບຊາຍໄປຂົນລົດ. ມືດເດີພີ່ນ້ອງ. ໄປເອົາຫົວໜ້າ ເມື່ອຍ. ເອົາ ບັດນີ້ກະຕັດພາບມາ ບັດນີ້ກະຊິເອົາດິນນີ້ກະຊິໄປຖົມຢູ່ທາງພຸ້ນແຫຼະພີ່ນ້ອງ ພຸ້ນ ບ່ອນມັນເພ. ຈາກທີ່ເອົານະ ສວນຮຽບຮ້ອຍແລ້ວກະຊິຖອຍລົດໄປພຸ້ນແຫຼະ. ຊິໃສ່ບ່ອນນີ້ແຫຼະ ເພາະວ່າທາງມັນເພຫຼາຍ ການໄປມາກະຍາກລຳບາກ ຄືນີ້ແບບນີ້ແຫຼະພີ່ນ້ອງ. ນີ້ ລົບ ນີ້ ມີແຕ່ວ່າຊິເອົາສອບໂຕເຮົາໃສ່ມື້ກີ້ນີ້ຫັ້ນ ຂີ້ດິນໃສ່ຢູ່ນີ້ແຫຼະ ຫັ້ນແຫຼະ. ຢຸດ ບ່ອນນັ້ນກະໃສ່ຫັ້ນ ບ່ອນນັ້ນຫຼຸບຫຼາຍ ບ່ອນນັ້ນ. ໂອເຄບໍ່? ໂອເຄແລ້ວ ມີແຕ່ເອົາສອບໂຕນີ້ແຫຼະໃສ່. ທາງ ໂອ້ ເປື້ອນອີ່ຫຼີເນາະ ຊິໃສ່ຢູ່ນີ້ແຫຼະ ລົບໂຕນີ້ນະ. ໂຕນັ້ນກະຊິໃສ່ແຫຼະໂຕນີ້ເນາະ ເພາະວ່າມັນເລິກ. ໂຕໃດກໍ ນີ້ ໂຕນີ້ກໍ ໂອ້ ໂຕນີ້ກໍແໜ້ນແລ້ວເຮີ້ຍ ໂຕຈະຖົມນີ້ເຮີ້ຍ. ເອົາລົດຖອຍໄປຫຼັງເລີຍ ຖິ້ມຍ້າຍມາເລີຍບໍ່? ແມ່ນແຫຼະ ແນວນັ້ນແຫຼະ. ຕາມໄປມາໜ້ອຍໜຶ່ງ. ກໍມີແຕ່ຍ້າຍແບບນີ້ແຫຼະ ຍ້າຍແບບວ່າບ່ອນທີ່ຮ່ອງມັນເລິກ ເຮົາກໍຊິໃສ່ສອບຊາຍຕົວນີ້ແຫຼະ ໃສ່ຂີ້ດິນໂຕເຮົາໃສ່ເມື່ອກີ້ນີ້ພີ່ນ້ອງ. ໃສ່ແລ້ວກໍເຮົາກໍຊິເຮັດລຽນເປັນແຖວແບບນີ້ແຫຼະພີ່ນ້ອງ ເພາະວ່າການໄປມາມັນຍາກ ຊ່ວງນີ້ລະດູຝົນ. ໂອ້ໂຫ. ເອົາ ສຳລັບຄລິບນີ້ ບ່າວບຸນຄົງຊິຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ຖ້າບ່າວບຸນຄົງເວົ້າຜິດພາດການໃດ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເດີ FC ໝົດສູ່ຜູ້ສູ່ຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ບ່າວບຸນຄົງມາຕະຫຼອດເນາະ. ຂໍໃຫ້ຢູ່ດີມີແຮງເດີ. ສຳລັບຄລິບນີ້ ບ່າວບຸນຄົງກະຄຳວ່າສະບາຍດີເດີ.